ເຖິງແມ້ວ່າພວກເຮົາເຈີກັບການຂົ່ມເຫງ, ແຕ່ພວກເຮົາຍັງຕ້ອງອົດທົນ. ສະບາຍດີພີ່ນ້ອງທຸກຄົນ, ຍິນດີຕ້ອນຮັບພີ່ນ້ອງທຸກຄົນເຂົ້າສູ່ການຟັງຖ້ອຍຄຳຂອງພະເຈົ້າເນາະ ໃນມື້ນີ້, ເຊິ່ງວ່າພີ່ນ້ອງເຮົາຍັງສືບຕໍ່ຢູ່ໃນກິດຈະການ ແລະ ໃນມື້ນີ້ແມ່ນພວກເຮົາຢູ່ໃນກິດຈະການບົດທີ 14 ຂໍ້ທີ 1 ຫາຂໍ້ທີ 7. ເຊິ່ງວ່າໃນມື້ນີ້ເນາະ ຖ້ອຍຄຳຂອງພວກເຮົາແມ່ນເຮົາຈະຮຽນຮູ້ການຂົ່ມເຫງທີ່ອາຈານໂປໂລກັບບານາບັສໄດ້ພົບເຈີ, ແຕ່ເມື່ອພວກເຂົາເຈີກັບການຂົ່ມເຫງ, ພວກເຂົາຍັງຍຶດໝັ້ນ ແລະ ພວກເຂົາຍັງຢູ່, ພວກເຂົາຍັງສູ້ທົນເພື່ອປະກາດຖ້ອຍຄຳຂອງພະເຈົ້າ. ແລະ ໃນມື້ນີ້ເປັນການທີ່ຂ້າພະເຈົ້າຫວັງວ່າຖ້ອຍຄຳຂອງພະເຈົ້າຈະໃຫ້ກຳລັງໃຈໃຫ້ກັບເຮົາ ແລະ ຈະໃຫ້ຄວາມອົດທົນໃຫ້ກັບເຮົາ ແລະ ໃຫ້ເຮົາໄດ້ຮຽນຮູ້ຈາກຖ້ອຍຄຳຂອງອົງພະຜູ້ເປັນເຈົ້າ. ເຊິ່ງເຮົາຮູ້ວ່າການຂົ່ມເຫງ ຫຼື ການອົດທົນຕໍ່ການຂົ່ມເຫງບໍ່ໄດ້ເປັນສິ່ງທີ່ງ່າຍ, ແຕ່ເຮົາຈະຮຽນຮູ້ຈາກຖ້ອຍຄຳຂອງພະເຈົ້ານຳກັນໃນມື້ນີ້. ຮ່ວມໃຈກັນອະທິຖານ. ພະບິດາເຈົ້າ, ຂອບຄຸນພະອົງສຳລັບເຊົ້າໃນມື້ນີ້. ຂອບຄຸນພະເຈົ້າທີ່ໃຫ້ພວກລູກໄດ້ຕື່ນຂຶ້ນມາ ແລະ ໄດ້ຟັງຖ້ອຍຄຳຂອງອົງພະຜູ້ເປັນເຈົ້າ. ຂໍພະອົງໄດ້ຊົງເປີດເຜີຍຖ້ອຍຄຳຂອງພະເຈົ້າໃຫ້ພວກລູກໄດ້ຮູ້ ແລະ ໃຫ້ໄດ້ຍິນໃນມື້ນີ້ ແລະ ເປີດຫົວໃຈພວກລູກດ້ວຍ. ພະວິນຍານບໍລິສຸດ, ຂໍພະອົງຊົງສະຖິດຢູ່ກັບພວກລູກໃນເຊົ້າໃນມື້ນີ້. ອະທິຖານໃນນາມຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ເອແມນ. ຂ້າພະເຈົ້າເນາະ ຈະອ່ານໃນກິດຈະການບົດທີ 14 ຂໍ້ທີ 1 ຫາຂໍ້ທີ 7 ໃຫ້ພີ່ນ້ອງຟັງ. ໃນເມືອງອີໂກນີຍົມນີ້ກໍເໝືອນກັນ, ໂປໂລກັບບານາບາໄດ້ເຂົ້າໄປກ່າວໃນທຳມະສາລາຂອງພວກຊາວຢິວ, ຈົນຊາວຢິວ ແລະ ຊາວກຣີກຈຳນວນຫຼວງຫຼາຍໄດ້ວາງໃຈເຊື່ອ. ແຕ່ພວກຊາວຢິວທີ່ບໍ່ຍອມເຊື່ອນັ້ນໄດ້ຍົວະຍົງຄົນຕ່າງຊາດໃຫ້ກຽດຊັງພວກພີ່ນ້ອງທີ່ເຊື່ອ. ດັ່ງນັ້ນທ່ານທັງສອງຈຶ່ງອາໄສຢູ່ເມືອງອີໂກນີຍົມນີ້ດົນນານສົມຄວນ, ມີໃຈກ້າກ່າວດ້ວຍຄວາມໄວ້ວາງໃຈໃນອົງພະຜູ້ເປັນເຈົ້າ, ຜູ້ໄດ້ເປັນພະຍານເຖິງເລື່ອງພະຄຸນຂອງພະອົງ, ໂດຍໃຫ້ທ່ານທັງສອງມີລິດອຳນາດເຮັດໝາຍສຳຄັນ ແລະ ການອັດສະຈັນຫຼາຍຢ່າງ. ປະຊາຊົນໃນເມືອງນີ້ໄດ້ແຍກອອກເປັນສອງພວກ, ຄື ພວກໜຶ່ງຢູ່ພວກຊາວຢິວ ແລະ ພວກໜຶ່ງຢູ່ຝ່າຍພວກອັກຄະສາວົກ. ແລ້ວຄົນຕ່າງຊາດກັບຄົນຢິວບາງຄົນ, ໂດຍຮ່ວມກັບບັນດາຜູ້ປົກຄອງຂອງພວກເຂົາ, ໄດ້ພ້ອມໃຈກັນທີ່ຈະທາລຸນໂປໂລກັບບານາບາດ້ວຍການແກວ່ງກ້ອນຫີນໃສ່. ເມື່ອທ່ານທັງສອງຮູ້ເຖິງເລື່ອງນີ້, ຈຶ່ງໜີໄປທີ່ເມືອງລິສຕຣາ ແລະ ເດຣາເບ ໃນແຂວງກິລິເກຍ ແລະ ໃນເຂດໃກ້ຄຽງນັ້ນ. ໃນບ່ອນນີ້ທ່ານທັງສອງໄດ້ປະກາດຂ່າວປະເສີດ. ເຊິ່ງພີ່ນ້ອງ ຢູ່ໃນກິດຈະການບົດທີ 14 ນີ້ກໍໄດ້ເວົ້າເຖິງການຂົ່ມເຫງຂອງໂປໂລ ແລະ ບານາບາທີ່ພວກເຂົາໄດ້ພົບເຈີ. ເຊິ່ງໃນບົດທີ 13 ເນາະ, ຖ້າຫາກວ່າພີ່ນ້ອງກັບໄປອ່ານ ກໍຈະເຫັນວ່າພວກເຂົາໄດ້ປະກາດຂ່າວປະເສີດ ແລະ ມີຫຼາຍຄົນຮັບເຊື່ອ, ແຕ່ພວກເຂົາກໍເຈີການຂົ່ມເຫງຄືກັນ. ນັ້ນກໍຄືພວກເຂົາໄດ້ປະກາດຢູ່ເມືອງອັນຕິໂອເຄຍໃນແຂວງປີດີເຊຍເນາະ, ປີຊີເດຍ, ພວກເຂົາກໍເຈີກັບການຂົ່ມເຫງ. ແລ້ວຫຼັງຈາກນັ້ນ ເມື່ອພວກເຂົາອອກຈາກເມືອງນັ້ນ, ພວກເຂົາມາຢູ່ທີ່ເມືອງອີໂກນີຍົມ, ພວກເຂົາກໍເລີ່ມຕົ້ນໃນການປະກາດຢູ່ໃນທຳມະສາລາຂອງພວກຄົນຢິວ, ຈົນມີຄົນຢິວ ແລະ ຄົນຕ່າງຊາດ, ນັ້ນກໍຄືຊາວກຣີກເນາະ, ໄດ້ຮັບເຊື່ອຢ່າງຫຼວງຫຼາຍ. ແຕ່ພີ່ນ້ອງເຊື່ອບໍ່? ເມື່ອພວກເຂົາໄດ້ພົບ ມີຄົນມາເຊື່ອແລ້ວ, ພີ່ນ້ອງຄົນຢິວໄດ້ໄປຍົວະໃຫ້ຄົນຕ່າງຊາດໃຫ້ຊັງພວກຄົນທີ່ເຊື່ອ, ກໍຄືໄປຍົວະໃຫ້ຄົນກຣີກເນາະ ຊັງຄົນກຣີກນຳກັນ. ແຕ່ສິ່ງໜຶ່ງທີ່ພວກເຂົາໄດ້ເຈີ, ເຖິງແມ້ວ່າອາຈານໂປໂລ ແລະ ບານາບາ ພວກເຂົາໄດ້ເຈີການຂົ່ມເຫງແລ້ວນະ ຢູ່ເມືອງອັນຕິໂອເຄຍ, ມາທີ່ເມືອງນີ້ ພວກເຂົາກໍຍັງເລືອກໃນການທີ່ຈະປະກາດຂ່າວປະເສີດ ແລະ ພວກເຂົາເຈີກັບການຂົ່ມເຫງເຊັ່ນດຽວກັນ. ພວກເຂົາເຈີກັບພວກຄົນຢິວທີ່ໄປຍົວະໃຫ້ຄົນອື່ນໄດ້ມາຊັງພວກພີ່ນ້ອງ, ແຕ່ພວກເຂົາເລືອກທີ່ຈະຢູ່ເມືອງນີ້ດົນພໍສົມຄວນ. ເພື່ອຫຍັງ? ເພື່ອປະກາດຂ່າວປະເສີດ. ແລະ ພວກເຮົາຍັງຈະມາເຫັນອີກເນາະວ່າ ຢູ່ໃນຂໍ້ທີ 4 ຂໍ້ທີ 5 ວ່າ ເມື່ອພວກເຂົາສືບຕໍ່ໃນການປະກາດ ແລະ ພະເຈົ້າໃຫ້ພະຄຸນແກ່ພວກເຂົາໃນການເຮັດໝາຍສຳຄັນ, ກໍຈະມີຄົນເຊື່ອຫຼາຍຂຶ້ນ ແລະ ເມື່ອຄົນເຊື່ອຫຼາຍຂຶ້ນ, ຄົນໄດ້ແບ່ງອອກເປັນສອງກຸ່ມ, ກໍຄືກຸ່ມທີ່ຢູ່ຂ້າງຝ່າຍອັກຄະສາວົກ ແລະ ກຸ່ມທີ່ຢູ່ຝ່າຍຄົນຢິວ. ແລະ ເມື່ອຄົນຕ່າງຊາດກັບຄົນຢິວບາງຄົນເນາະ, ພວກເຂົາໄດ້ຮ່ວມກັນ ຜູ້ປົກຄອງຫັ້ນນະ ກັບຜູ້ປົກຄອງໄດ້ຮ່ວມກັນທາລຸນໂປໂລ ແລະ ບານາບາ ດ້ວຍການແກວ່ງກ້ອນຫີນໃສ່. ເຊິ່ງພີ່ນ້ອງຈິນຕະນາການເບິ່ງວ່າ ຖ້າຫາກວ່າ ເປັນອາຈານໂປໂລ ແລະ ເປັນບານາບາທີ່ເຈີກັບການຂົ່ມເຫງມາແລ້ວ, ພວກເຂົາມາຢູ່ເມືອງນີ້ກໍຍັງເຈີກັບການຂົ່ມເຫງອີກຢູ່. ຄືຖ້າເຮົາຈິນຕະນາການວ່າເປັນທັງສອງຄົນ, ພີ່ນ້ອງຈະຮູ້ສຶກແບບໃດ? ຈະຮູ້ສຶກທໍ້ບໍ່? ຄືພະເຈົ້າໃຫ້ພວກລູກປະກາດຂ່າວປະເສີດເນາະ, ແຕ່ວ່າຢູ່ເມືອງນັ້ນກໍເຈີ, ຢູ່ເມືອງນີ້ກໍຍັງເຈີຢູ່, ແຕ່ພວກເຂົາຍັງເຮັດໃຫ້ສິ່ງທີ່ສຳຄັນເປັນໃຈກາງ ແລະ ພວກເຂົາຍັງສືບຕໍ່ເຮັດສິ່ງນັ້ນ, ນັ້ນກໍຄືການສ້າງສາວົກ, ການປະກາດຂ່າວປະເສີດ. ແລະ ເມື່ອພວກເຂົາໄດ້ເຈີເນາະ, ຢູ່ໃນຂໍ້ທີ 5 ເມື່ອພວກເຂົາຮູ້ສຶກວ່າການຂົ່ມເຫງທີ່ວ່າມັນຮຸນແຮງເກີນໄປແລ້ວ, ພວກເຂົາບໍ່ສາມາດຢູ່ຕໍ່ໄດ້, ພວກເຂົາໄດ້ອອກຈາກເມືອງນີ້ໄປເມືອງລິສຕາ ແລະ ເດຣເບ ໃນແຂວງກິລິເກຍ ແລະ ໃນເຂດໃກ້ຄຽງ. ພວກເຂົາບໍ່ໄດ້ໜີໄປຍ້ອນຄວາມສະບາຍ, ແຕ່ພວກເຂົາໜີໄປເມືອງນັ້ນ ເພາະວ່າພວກເຂົາຮູ້ວ່າຍັງມີຂ່າວປະເສີດ, ຍັງມີສິ່ງທີ່ພະເຈົ້າຕ້ອງການໃຫ້ພວກເຂົາເຮັດຢູ່ ແລະ ພວກເຂົາກໍອອກໄປໃນການທີ່ປະກາດຂ່າວປະເສີດ. ເຖິງແມ້ວ່າພວກເຂົາຈະບໍ່ໄດ້ຢູ່ໃນເມືອງນີ້, ແຕ່ເມື່ອພວກເຂົາອອກໄປ, ພວກເຂົາຍັງປະກາດຂ່າວປະເສີດໃຫ້ກັບພີ່ນ້ອງທີ່ຢູ່ໃນທຸກໆບ່ອນທີ່ພະເຈົ້າໄດ້ເອີ້ນພວກເຂົາໄປ. ພີ່ນ້ອງ, ນະຕອນນີ້ພີ່ນ້ອງມີສິ່ງໃດ ຫຼືວ່າຄຳຖາມທີ່ຂ້າພະເຈົ້າຢາກຖາມພີ່ນ້ອງເນາະ ກໍຄືວ່າ ເມື່ອໃດທີ່ພີ່ນ້ອງຮູ້ສຶກວ່າຢາກຍອມແພ້ໃນການສ້າງສາວົກ ຫຼື ໃນການທີ່ປະກາດຂ່າວປະເສີດ, ໃນການສ້າງສາຍສຳພັນໃຫ້ກັບຄົນໃດຄົນໜຶ່ງຢູ່ ເພາະພີ່ນ້ອງຮູ້ສຶກວ່າມັນຍາກ? ພີ່ນ້ອງ, ຂ້າພະເຈົ້າຫວັງວ່າຫຼັງຈາກທີ່ເຮົາຟັງຖ້ອຍຄຳໃນມື້ນີ້ ຈະບໍ່ໄດ້ເປັນການປຽບທຽບກັບສະຖານະການຂອງເຮົາເນາະ, ເພາະວ່າທ້າຍທີ່ສຸດຂ້າພະເຈົ້າກໍເຂົ້າໃຈ ແລະ ຮັບຮູ້ວ່າສະຖານະການຂອງແຕ່ລະຄົນແຕກຕ່າງກັນ. ແຕ່ຖ້ອຍຄຳຂອງພະເຈົ້າໃນມື້ນີ້ຢາກເປັນແສງໂຄມເຍືອງໄຟໃຫ້ກັບເຮົາ ແລະ ໃຫ້ກຳລັງໃຈເຮົາອີກຄັ້ງໜຶ່ງວ່າ ໂປໂລ ແລະ ບານາບາ ພວກເຂົາໄດ້ເຈີກັບຫຼາຍຄົນທີ່ພວກເຂົາຖືກຊັງ, ຖືກແກວ່ງກ້ອນຫີນໃສ່, ຖືກຫຼາຍຢ່າງ, ແຕ່ພວກເຂົາຍັງເລືອກໃນການທີ່ຈະປະກາດຂ່າວປະເສີດ, ເພາະພວກເຂົາ ສິ່ງທີ່ເປັນໃຈກາງ, ເປັນສຳຄັນທີ່ສຸດ, ກໍຍັງໃຫ້ຄວາມສຳຄັນກັບສິ່ງທີ່ສຳຄັນທີ່ສຸດ, ນັ້ນກໍຄືການປະກາດຂ່າວປະເສີດ. ພີ່ນ້ອງ, ອີກຄັ້ງໜຶ່ງ, ຂ້າພະເຈົ້າຫວັງວ່າໃນມື້ນີ້ຈະໃຫ້ກຳລັງໃຈໃຫ້ກັບເຮົາວ່າ ສະຖານະການທີ່ເຮົາກຳລັງສ້າງສາຍສຳພັນຢູ່, ເຮົາອາດຈະຮູ້ສຶກທໍ້, ເຮົາອາດຈະຮູ້ສຶກວ່າ ຫຼື ທີ່ຜ່ານມາເນາະ, ເຮົາອາດຈະຮູ້ສຶກປະຕິເສດ. ແຕ່ຂ້າພະເຈົ້າຫວັງວ່າ ເຮົາຈະບໍ່ອະນຸຍາດໃຫ້ປະສົບການທີ່ບໍ່ດີຂອງເຮົາ ຫຼື ປະສົບການທີ່ເຮົາຖືກປະຕິເສດນັ້ນມາເປັນສິ່ງທີ່ຂັດຂວາງເຮົາໃນການຈະສືບຕໍ່ເຮັດພາລະກິດຂອງພະເຈົ້າ ຫຼື ໃນການປະກາດຂ່າວປະເສີດ. ເຊິ່ງຄວາມຈິງ, ການທີ່ເຮົາຖືກປະຕິເສດ, ເຂົາເຈົ້າບໍ່ໄດ້ປະຕິເສດເຮົາ, ແຕ່ປະຕິເສດພະເຈົ້າ. ແລະ ໂປໂລເຊັ່ນດຽວກັນ ແລະ ບານາບາ, ຄົນທີ່ແກວ່ງກ້ອນຫີນໃສ່ເຂົາເຈົ້າ, ຄົນທີ່ປະຕິເສດເຂົາເຈົ້າ, ຄວາມຈິງບໍ່ໄດ້ປະຕິເສດເຂົາເຈົ້າ, ແຕ່ແມ່ນປະຕິເສດພະເຈົ້າ. ແຕ່ເມື່ອພວກເຂົາໄປເມືອງອື່ນ, ພວກເຂົາຍັງສືບຕໍ່ປະກາດຂ່າວປະເສີດ. ແລະ ຂ້າພະເຈົ້າອະທິຖານວ່າ ບໍ່ວ່າຕອນນີ້ພະເຈົ້າຈະໃຫ້ພີ່ນ້ອງຢູ່ໃສ, ພີ່ນ້ອງຢູ່ກັບຜູ້ໃດ ຫຼື ມີໝູ່ຜູ້ໃດ, ຄົນເຮັດວຽກຜູ້ໃດ, ໝູ່ຮ່ວມຫ້ອງຜູ້ໃດ, ຂ້າພະເຈົ້າຫວັງວ່າພີ່ນ້ອງຍັງຈະເລືອກຈະສືບຕໍ່ໃນການທີ່ຈະປະກາດຂ່າວປະເສີດໃຫ້ກັບພວກເຂົາໄດ້ຮັບຮູ້. ຂ້າພະເຈົ້າຂໍອະທິຖານເພື່ອພີ່ນ້ອງ. ຂອບຄຸນພະເຈົ້າສຳລັບຖ້ອຍຄຳໃນມື້ນີ້ ທີ່ພະເຈົ້າມາຕົງເວລາ ແລະ ໃຫ້ພວກລູກໄດ້ຮູ້ວ່າບໍ່ມີການຂົ່ມເຫງໃດທີ່ຍິ່ງໃຫຍ່ເກີນກວ່າພວກລູກຈະທົນໄດ້ ແລະ ພວກລູກຍັງຈະສືບຕໍ່ ເຖິງແມ້ວ່າພວກລູກຈະເຈີກັບສະຖານະການທີ່ຫຍຸ້ງຍາກ, ທີ່ພວກລູກຈະເຈີກັບສິ່ງທີ່ອາດເຮັດໃຫ້ພວກລູກທໍ້ໃຈ ແລະ ໝົດກຳລັງໃຈ, ແຕ່ພວກລູກຍັງຈະຂໍສືບຕໍ່ໃນການທີ່ຈະປະກາດຖ້ອຍຄຳຂອງພະຜູ້ເປັນເຈົ້າ ແລະ ຖືວ່າການປະກາດຂ່າວປະເສີດເປັນສິ່ງທີ່ສຳຄັນໃນຊີວິດຂອງພວກລູກ. ໃຫ້ຄວາມເຊື່ອຂອງພວກລູກເພີ່ມຂຶ້ນ, ໃຫ້ພວກລູກມີຄວາມເຂັ້ມແຂງເພີ່ມຂຶ້ນ ແລະ ໃຫ້ພວກລູກໄດ້ຮັບກຳລັງໃຈ ຫຼື ການຊູໃຈ, ຄວາມເຂັ້ມແຂງທີ່ມາຈາກພະວິນຍານບໍລິສຸດເຈົ້າດ້ວຍ. ໃຫ້ພວກລູກໄດ້ນຳໃຊ້ຊີວິດຂອງພວກລູກໃນການປະກາດຂ່າວປະເສີດ, ບໍ່ວ່າພະເຈົ້າຈະເອີ້ນພວກລູກໄປໃສ ຫຼື ຢູ່ບ່ອນໃດກໍຕາມ. ເອແມນ. ຂໍພະເຈົ້າອວຍພອນພີ່ນ້ອງ ແລະ ນຳໃຊ້ພີ່ນ້ອງໃນມື້ນີ້ ໃຫ້ເຮົາອອກໄປປະກາດຂ່າວປະເສີດເປັນເກືອ ແລະ ແສງສະຫວ່າງ. ເຖິງແມ້ວ່າມັນອາດຈະຫຍຸ້ງຍາກ ຫຼື ມັນອາດຈະຍາກ ຫຼື ມັນຈະອອກຈາກພື້ນທີ່ສະບາຍຂອງເຮົາ, ແຕ່ມື້ນີ້ຂ້າພະເຈົ້າຫວັງວ່າ ແລະ ຂ້າພະເຈົ້າເນາະ ຂໍສົ່ງພີ່ນ້ອງອອກໄປໃນມື້ນີ້ ໃນການທີ່ເປັນເກືອ ແລະ ແສງສະຫວ່າງ ແລະ ປະກາດຂ່າວປະເສີດຂອງພະຜູ້ເປັນເຈົ້າໃຫ້ກັບຄົນອື່ນໄດ້ຟັງ. ພະເຈົ້າອວຍພອນພີ່ນ້ອງທຸກຄົນ.